ໜັກເດ້ພໍ່ເຖົ້າ. ບໍ່ ປົງ ປົງກີ້ ປົງເລີຍ ປົງເລີຍ. ບໍ່ ພາປົງເບິ່ງນັ້ນ. ກະລິກະລິກ ຕ່ອຍກະລິກ. ນັບເບິ່ງ ນັບເບິ່ງວ່າເທົ່າໃດ. ໜຶ່ງ ອໍ ສຽນເນາະ ສາມ ສີ່ ຫ້າ. ເຮົາກະມີຢູ່ນ້ຳໃຈເລັກໆນ້ອຍໆນະ ເຮົາຊິເສຍໃຫ້ຊະ ຄ່າໄຟເດືອນນີ້ກັບເດືອນໜ້າກໍໄດ້ ເອົ້າ ເດີ. ໂດຍ ໂດຍ. ໃຫ້ມັນໄດ້ເດ້. ໂດຍ. ບໍ່ໄດ້. ໂດຍ ກໍຂໍຂອບບຸນຂອບຄຸນເດີ ທາງແມ່ກັນຍາວີທີ່ສົ່ງເງິນມາໃຫ້ເບົາເຈັບຊື້ຕີນເສົາ ກໍຂໍຂອບອົກຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ ເອົາໃໝ່ ເອົາໃໝ່. ສະແດກອັນດັງ. ບໍ່ ບໍ່ ບໍ່. ອັນດັງໃນກໍ ເຮົາໃສ່ໄມ້ຕົວນີ້. ຕະໂລຈະມັນກິນດອກ. ບໍ່ໄດ້. ກໍອາຣາເຮັດຕະດາ. ບໍ່ໄດ້ ບໍ່ໄດ້ ຣໍກູຣໍ ກູປັງມັນຈາໃຫ້ເດີ. ມັນກໍໃຫ້ມັນດອກ ກູມັນຈາ ມັນກໍເປັນແຕກ. ຢ່າ ກູກະປັກໃຫ້ເຈັບ. ຢ່າພາເດີ. ບໍ່ໄດ້ເດີ. ຕົກເດີ. ໄມ່ໄດ້ ໄມ່ໄດ້ຕໍ່ ແກຣຕາອັງກອກຕະຫຼອດ. ມັນເຕັງຕີນ. ດຽວປາງມັນດິ ປາງມັນ. ດັງຍັງຢູ່. ຢ່າ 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 ມັນເຈັບ ມັນເຈັບ ມັນດັກກະເລີຍ ມັນໂກ ມັນເຈັບອົກອະ. ໜັກເດ້ພໍ່ເຖົ້າ. ບໍ່ ປົງ ປົງກີ້. ປົງເລີຍ ປົງເລີຍ. ບໍ່ ພາປົງເບິ່ງນັ້ນ. ກະລິກະລິກ ຕ່ອຍກະລິກ. ກະລິກ ກະລິກ. ເຈັບແອວເດ້. ໄປຄືນອີກ. ໄມ້. ເບົາ ເກັກເລີຍ ເກັກ ອັນນີ້ ອັນນີ້. ເອົາມາ ມັນແດກ ມັນກໍແມ່ນ ມັນຕໍ່ ມັນຕໍ່ຢູ່ເພິ່ນບໍ່ ລະບໍ່ ມັນແດກໃໝ່ ມັນກໍ ມັນຍາກນະເບິ່ງນີ້ ກໍມັນແດກ ກໍ ວ່າ ຄົນບໍ່ແຂງແຮງນະ ລຳບາກເບິດ. ເລີຍໆ ກໍໄດ້ກໍເອົາ ຈັບກ່ອນ ຈັບ ຄັບແຄບ. ກາດກໍຄື ໜັກເວີຍ ໜັກເວີຍ. ໜັກໄປລະກຸນສະໝຸນ. ມັນແຕກ ມັນແຕກ. ຈັບ ຈັບເດີ ຢ່າພາວ ລອງກ່ອນ. ຕັກເລີຍເນາະ. ບໍ່ ບໍ່. ຕະກະກາຍເລີຍຕຸກ ກາຍໄປຕ້ອງແກ້ມ ຕ້ອງ ເລີຍກ່ອນເລີຍ. ຕົກໄດ້ຕົກ. ຂອບໃຈ ຂອບໃຈ. ໄດ້ແລ້ວບາດນີ້. ໂອ້ ມາຄືໄດ້ແລ້ວ ກີ້ກວດເບິ່ງ ໄດ້ບໍ່? ກະຊິກັບເລີຍບໍ່? ຖ່າຍຄລິບກ່ອນແປັບໜຶ່ງ. ຮະ? ກັບເລີຍ ກັບເລີຍ. ບໍ່ກີ້ຊິໄປເອົາໃຜເດ້. ເຈົ້າໜ້າຈະມາເອົາຂ້ອຍຊັ້ນ. ຂອບໃຈເດີ. ໂອ້ຍ. ໄປ ໄປ ໄປ. ລົບກວນຫຼາຍແລ້ວ ບໍ່ໄດ້ເຕີມນ້ຳມູກນ້ຳມັນ ພີ່ນ້ອງເອີຍ. ໄປ. ໝາກສິບ. ໄປ ເຕັມລົດພີ່ນ້ອງ ໄປສີເຂົ້າ ແລ້ວກໍແວ່ເອົາເສົາເລີຍພີ່ນ້ອງເອີຍ. ໜັກແຮງພີ່ນ້ອງ. ນີ້ພີ່ນ້ອງ ພໍ່ເຖົ້າ ໂດຍ ສະບາຍດີ ສະບາຍດີ ສະບາຍດີເດີແມ່ເຖົ້າ ໂດຍ ແມ່ເຖົ້າ ໂດຍ ເຖົ້າ ໜາວບໍ່? ໜາວບໍ່? ໜາວ ໜາວ ບໍ່ມີເງິນໃຊ້ພີ່ນ້ອງ. ສະບາຍດີນ້ອງຮານ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເບິດສູ່ຄູ່ສູ່ຄົນເດີ. ໄດ້ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງຮານ. ໂດຍ ສະບາຍດີບ່າວເຈັບ. ໂດຍ ໂດຍ ພໍ່ເຖົ້າ ໂດຍ ຈັກມື້ກົບໄມ້? ສາມມື້ເຕັມກັບຕອນເຊົ້າ ໂມງເຊົ້າ. ບໍ່ເຂົ້າໃຈນະ. ເອົາ ສາມມື້ເຄິ່ງ ສາມມື້ເຄິ່ງ. ໂດຍ ສາມມື້ປາຍນິດໆ. ໂດຍ ແຕ່ວ່າເຮົາຊິໃຫ້ສາມມື້ເດີພໍ່ເຖົ້າ ເຮົາຊິໃຫ້ສາມມື້ ເພາະວ່າເຮົາເງິນໜ້ອຍ. ບໍ່ເສຍໃຈບໍ່? ບໍ່ ບໍ່ເສຍໃຈ. ເສຍໃຈຫວາ? ແລ້ວແຕ່ລູກ ມື້ໜ້າບໍ່ລືມບຸນຄຸນດອກ. ມື້ໜ້າຊິໃຫ້ນ້ອງເດີມ ມື້ໜ້າຊິໃຫ້ນ້ອງເດີມຊື້ໄຂ່ຊື້ມາມ່າມາຝາກເດີ. ໂດຍ ຊິໃຫ້ນ້ອງເດີມ ຈັກໜ້ອຍນ້ອງເດີມຊິມາຫາຢູ່ດອກເດີ. ແຕ່ວ່າຕອນນີ້ກໍເອົາເງິນໃຫ້ພໍ່ເຖົ້າກ່ອນ ນີ້ດອກ ພໍ່ເຖົ້າກ່ອນ ນ້ອງເອີຍ ນີ້ດອກ ໂອ້ຍ ນັບເບິ່ງ ນັບເບິ່ງວ່າເທົ່າໃດ. ໜຶ່ງ ສອງ ໂອ້ ສຽນເນາະ ສາມ ສີ່ ຫ້າ ຫົກ ເຈັດ ຮະ ຫົກ ເທົ່າໃດ? 600,000 600,000 ແສນ ໂດຍ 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 ປະມານ 1,000 ບາດ. ໂດຍ ປະມານນັ້ນພໍ່ແມ່ພີ່ນ້ອງເນາະ. ຊິເຮັດຫຍັງເງິນນີ້? ນີ້ຫວາ? ແມ່ນ ໃສ່ຄັນນີ້ ໃສ່ຄັນນີ້. ໂດຍ ອໍ ຕິດໜີ້ເຂົາເທົ່າໃດ? 3 ລ້ານປາຍ. ຮະ? 3 ລ້ານປາຍ. 3 ລ້ານ. ໂດຍ ອັນນີ້ 600,000. ອໍ ໃສ່ໂຕໃດບໍ່ພໍກໍເຈາະໄວ້ ເຈາະໄວ້ ໃສ່ເທື່ອລະໜ້ອຍ. ອໍ ໃສ່ເທື່ອລະໜ້ອຍ. ໂດຍ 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 ສູ້ໆເດີ. ໂດຍ ປັບ ໝາກສິບ. ໂດຍ ນ້ອງຮານມາ ນ້ອງຮານມານີ້ ແນວໃດເລື່ອງຟືນເລື່ອງໄຟ? ເຂົາມາລະ ບັດເຂົາມາແລ້ວ ເຂົາເມືອສຸບເລີຍ. ບໍ່ ແນວ ບໍ່ແມ່ນແນວນັ້ນ ອ້າຍຢາກຮູ້ວ່າແບບມື້ໜ້ານະ ເຮົາບໍ່ຮູ້ມື້ໜ້າ ບາງທີຈຸ ພໍ່ເພິ່ນບໍ່ຢູ່ຫັ້ນນະ ຈັກໜ້ອຍເຂົາງັບອີກ ເຮົາຊິບໍ່ໄດ້ເຮັດນະ ມັນຊິເສຍເວລານະ. ເຂົາຊິເປີດບໍ່ມື້ໜ້າ? ເຂົາຊິເປີດບໍ່? ອັນນີ້ຍັງບໍ່ທັນຮູ້ ຖາມພໍ່ແມ່. ເຈົ້າບໍ່ໄດ້ໄປຫາບໍ່? ຫາແຫຼະ ຊິເຮັດແນວໃດ? ວ່າຈັກໜ້ອຍຢ້ານບໍ່ທັນອີກມື້ອື່ນເດ້. ແມ່ນ ມື້ອື່ນແບບວ່າຄົນເຂົາມາບໍ່ໝົດນະ. ໂອ້ ເຂົາໄປວຽກເບິດບໍ່? ໄປວຽກເບິດ. ຍ້ອນເຂົາໄປວຽກ ນີ້ໆ ໃກ້ໆນີ້ ເຮືອນທີ່ເຮົາເອົາໃຫ້ນ້ອງສາລີຫັ້ນນະ ລອງໄປຖາມເບິ່ງ. ຕອນນັ້ນແຫຼະໄປຖາມ ກໍເຮົາຊິເສຍຄ່າໄຟໃຫ້ ບໍ່ຍາກ ແຕ່ວ່າເຮົາຊິຕອບແທນນ້ຳໃຈເພິ່ນ. ໂດຍ ທາງນີ້ບາງທີເຂົາບໍ່ຢູ່ ເຂົາກໍດັບຄືເກົ່າອີກ. ໂດຍ ມັນຊິຍາກຫັ້ນນະ ເພາະວ່າຈຸແມ່ເພິ່ນບໍ່ຢູ່ຫັ້ນເດ້. ໂດຍ ຄາວຽກ ແບບໄປວຽກໄປເບິດ ບໍ່ມີໃຜຢູ່. ໂດຍ ຮູ້ ແຕ່ວ່າຢ້ານເຂົາບັດກຳລັງເຮັດນີ້ ເຂົາໄປອີກ ເຂົາກໍດັບຄືເກົ່າຫັ້ນນະ. ມີແຕ່ວ່າລອງໄປຖາມຢູ່ເທິງ ຊິເສຍໃຫ້ຢູ່ດອກ ຄ່າຟືນຄ່າໄຟ ກໍຂໍເຂົາຊ່ວຍເຫຼືອຫັ້ນແຫຼະ. ຄັນຊິວ່າຈ້າງ ຫຼືວ່າອັນນັ້ນ ເຮົາກໍບໍ່ມີໃຜຈ້າງໃຜໄດ້ຫັ້ນນະ. ບາງທີມື້ໜ້າເຂົາຊິອາໄສເຮົາກໍມີ ແນວນັ້ນນະ ຊ່ອຍໆກັນ ເຮົາຢູ່ໃກ້ກັນເດ້. ໂດຍ ຄັນເວົ້າແຕ່ເລື່ອງເງິນເລື່ອງຄຳມັນກໍຍາກຫັ້ນນະ ບໍ່ແມ່ນທຸລະກິດວ່າຊັ້ນຊະ. ອັນນີ້ມີແຕ່ຂໍເອົາ ຂໍເອົາ ເຮົາກໍມີຢູ່ນ້ຳໃຈເລັກໆນ້ອຍໆຫັ້ນນະ. ເຮົາຊິເສຍໃຫ້ຊະ ຄ່າໄຟເດືອນນີ້ ກັບເດືອນໜ້າກໍໄດ້ ເອົ້າ ເດີ. ໂດຍ. ໂດຍ. ໃຫ້ມັນໄດ້ເດ້. ໂດຍ. ບໍ່ໄດ້ ໜ້າຈະຮອດນະ ເພາະວ່າສາຍໄຟອັນນີ້ມີອີກ ສາຍໄຟອ້າຍຊ່າງເພິ່ນອີກ ເທົ່າໃດ ຈັກແມັດ? 30 ບໍ່? 30 30 ແມັດ ໜ້າຈະໄດ້ແລ້ວ ຄິດວ່າບໍ່ໄດ້ເລີຍ ພໍດີອ້າຍຊ່າງເພິ່ນກໍບໍ່ໄດ້ມາເລີຍແມ່ນບໍ່? ບໍ່ໄດ້ມາ. ແມ່ນ ເພາະວ່າກະເທີນນັ້ນເດ້ ມັນບໍ່ມີເດ້ ຈັກຊິເຮັດແນວໃດມື້ອື່ນ. ໂດຍ. ອ້າຍຊ່າງເພິ່ນກະ ມາແຕ່ເຊົ້າມື້ອື່ນ. ມາແຕ່ເຊົ້າຫັ້ນແຫຼະມື້ອື່ນ ແຕ່ວ່າມື້ນີ້ຫັ້ນນະ ເສຍເວລາໄປຟຣີອີກໜຶ່ງວັນ ພີ່ນ້ອງເນາະ. ໂດຍ. ວ່າມີ FC ອີກມາເມັ້ນວ່າ ຍ້ອນຊ່າງ ບໍ່ແມ່ນຍ້ອນຊ່າງສີມືຊ້າ ຫຼືວ່າຫຍັງ ກັບເຮົາເອງ ກັບເຮົາເອງນີ້ແຫຼະມັນຊ້າ ບໍ່ແມ່ນກັບຊ່າງແມ່ນບໍ່? ໂດຍ. ຊ່າງເຂົາໄວຢູ່ແລ້ວ ອັນນີ້ ໂດຍ ຄືເຫັນເຂົາມາເຮັດນີ້ແປັບດຽວ ແຕ່ວ່າຂຶ້ນກັບເຮົາ ຂຶ້ນກັບພີ່ນ້ອງທາງເຮົານີ້ແຫຼະ ບໍ່ຢູ່ເຮືອນ ແລ້ວກໍດັບໄຟໄວ້ຫັ້ນນະ ຊ່າງເພິ່ນກໍເຮັດຫຍັງບໍ່ໄດ້ ຊິຂຶ້ນໄປຕັດນີ້ຕັດນັ້ນ ດ້ວຍເຫຼັກເລື່ອຍມັນກໍບໍ່ມີເຫຼັກເລື່ອຍຫຍັງ ເພາະວ່າເຂົາບໍ່ຄ່ອຍໄດ້ໃຊ້ແລ້ວ ມັນໜັກ ແລ້ວກໍບໍ່ໄດ້ຊື້ນະ ຊື້ ເຫັນຢູ່ອ້າຍເພິ່ນເລື່ອຍຕອນເຊົ້າກໍບໍ່ເຂົ້າປານໃດນະ ເພາະວ່າເພິ່ນເຄີຍໃສ່ຫຍັງລະ ຈັກອີຫຍັງເອີ້ນ ວົງເດືອນ. ວົງເດືອນ ປະມານນັ້ນ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ເພິ່ນ ແມ່ກັນຍາວີ ແມ່ນບໍ່? ແມ່ນບໍ່? ແມ່ນ. ກັນຍາວີຈາກປະເທດໄທຫັ້ນແຫຼະ ເພິ່ນກໍຢາກຊ່ວຍເຫຼືອນຳວ່າຊັ້ນຊະ ແມ່ເພິ່ນກໍໂອນເງິນມາໃຫ້ 2,000 ບາດ ໃຫ້ຊື້ເສົາ ແລ້ວກໍໃຫ້ນ້ອງເດີມ. ໂດຍ. ແບ່ງກັນເດ້. ໂດຍ. ກັບນ້ອງເດີມຫັ້ນແຫຼະ ເຮົາກໍຊິໄປໃຫ້ນ້ອງເດີມ ສ່ວນທີ່ເຫຼືອເຮົາຢາກເຮັດແນວໃດກໍໄດ້ ຫຼືວ່າ ໂດຍ ເຮົາຊິຊື້ M100 ຫຼືວ່າຊື້ຂອງກິນໃຫ້ອ້າຍຊ່າງເພິ່ນ. ໂດຍ. ສ່ວນທີ່ເຫຼືອ ແມ່ເພິ່ນກໍໂອນເງິນໃຫ້ 2,000 ບາດ. ໂດຍ. ປະມານນັ້ນ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ. ໂດຍ. ໂດຍ ກໍຂໍຂອບບຸນຂອບຄຸນເດີ ທາງແມ່ກັນຍາວີທີ່ສົ່ງເງິນມາໃຫ້ບ່າວເຈັບຊື້ຕີນເສົາ ກໍຂໍຂອບອົກຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ຢ່າເຈັບຢ່າຈົນເດີແມ່ ສາທຸ. ໃຜມ້ຽນໄມ້? ໃຜມ້ຽນບາງຈາ? ພວກນ້ອງ. ພວກນ້ອງບໍ່? ໂດຍ. ໄປເບິ່ງໄປ ມາອີກແລ້ວ ສະບາຍດີເດີ. ມາຮັບບໍ່? ແມ່ນ. ໃຜ? ບໍ່ໄດ້ເມືອດອກບ້ານ. ບໍ່ໄດ້ເມືອບໍ່? ເອົ້າ ຄົນເຂົາຂີ່ລົດໃຫຍ່ມາແລ້ວ. ອໍ ກະຢ່າ ບໍ່ເປັນຫຍັງ ນອນນີ້ກໍໄດ້ ກັບບ່າວຝົນ ນອນກັບບ່າວກິກໍໄດ້. ອີປິນ ວ່າຄາວດຽວຊິເບິດແລ້ວ ຖ້າກ່ອນແປັບໜຶ່ງ. ຕາກແດດບໍ່ໄດ້ ມັນ ແດດມັນຮ້ອນ. ໄມ້ເອົາມາແຕ່ໃສ? ໄມ້ຢູ່ນີ້ ຢູ່ນີ້. ໂອ້ ຄົດຂຶ້ນຕາກແດດ ຄົງບໍ່ໄດ້ໃສ່ເຫຼັກຕະປູ ບໍ່ໄດ້ຕອກ. ແມ່ນໆ ຄົດ ຕະປູຊື່ໆ ຕົວນີ້ ຈະໜ້ອຍມັນຊິຄົດເນາະ. ໂດຍ. ໂອ້ ເລີ່ມຄົດແລ້ວ. ນີ້ ແມ່ນໆໆ ມັນເລີ່ມຄົດ ເພາະວ່າເຮົາບໍ່ໄດ້ຕອກເຫຼັກຕະປູ. ໂດຍ. ອັນນັ້ນ ເວລາປູນີ້ນະ ເຮັດໃຫ້ມັນນຽບໄດ້ບໍ່? ໄດ້. ໄດ້ບໍ່? ໄດ້. ໃຫ້ມັນນຽບຫັ້ນນະ ບໍ່ມັກແບບມັນມີຮູຫັ້ນນະ ຮູຂຶ້ນຫັ້ນນະ. ເຫັນຢູ່ຫຼາຍຫຼັງມັນມີຮູນະ ບໍ່ມັກ. ມັນເປັນປ່ອງ ເປັນຮູ ບໍ່ງາມປານໃດຫັ້ນນະ. ເປັນຢູ່ບໍ່? ເປັນ ຄັນມີເຄື່ອງອັນເຮົາງັດ ບໍ່ ຢືມເຂົາ. ຂອງໃຜເນາະ ມີແຕ່ຂອງຊ່າງຫັ້ນແຫຼະມີ. ຄືນຳໄມ້ຕິ ຄືນຳໄມ້. ຄັນໄມ້ແບບມັນເງີ້ງຄືຈັ່ງຊີ້ ບໍ່ເປັນ ຄືກັນນີ້. ບັນຫາຄືໄມ້ນີ້ ຄັນມັນແຫ້ງຈັ່ງໃດມັນກໍຫ່ຽວເຂົ້າກັນ ມັນກໍຫ່າງອີກ ມັນເປັນຮູ. ອໍ ມັນເປັນແນວນັ້ນ ປົກກະຕິເຂົາກໍປູ ອໍ ຕິດກັນຄືກັນຫັ້ນນະ. ບໍ່ ແຖວບ້ານເຮົາຕິດເດ້ ເຂົາເອົາອັນນັ້ນມາບີບອີກ ບີບອີກ. ຄັນມີເຄື່ອງອັນນັ້ນຢູ່ ເຂົາບີບອີກຈົນມັນອັນນັ້ນ ເຂົາກໍຕອກເຫຼັກຕະປູນະ ແບບນັ້ນ. ດົນໆໄປມັນຍັງຊິເຫັນອີກ. ມັນເຫັນຍັງວ່າໄຄແນ່ເດ້ ແຕ່ວ່າຊ່ວງບາງບ່ອນນີ້ ແຕ່ວ່າ ສ່ວນບາງຫຼັງກໍບໍ່ເຮັດແບບນັ້ນນະ ທາງບ້ານເຮົາເຂົາເຮັດແບບນັ້ນເດ້ ມັນຈຶ່ງງາມ. ເຫຼັກຫ້າງ ຄືອັນພໍ່ເວົ້າ ເຫຼັກຫ້າງ. ມີແຕ່ກອງທາງນັ້ນແຫຼະນີ້. ຢືມເຂົາ ຢືມລາວ ບໍ່ ລາວໃຫ້ຢືມຢູ່ດອກ ປູນີ້ອ້າຍກໍປູເປັນບໍ່? ໄດ້ນະ. ປູນະ ເຮົາຈຶ່ງປະຢັດງົບເດ້ ປູຊ່ອຍກັນນີ້ແຫຼະ. ໂດຍ. ກັບອ້າຍກັບທີມງານເຮົາ ໃຜມາກໍປູ ບໍ່ຝົນບໍ່ຟອກ ປູນຳກັນແຫຼະ ນີ້ກໍມາຊ່ອຍເດີ. ໂດຍ ຄັນວ່າງ ມື້ວ່າງນະ ມື້ບໍ່ວ່າງກໍບໍ່ຈັກຊິວ່າ ເຮົາກໍຢາກຫຼາຍຊ່ວງນີ້ນະ. ແມ່ນ ເກັບກາເຟບໍ່? ແມ່ນ ນີ້ກໍໄປສົ່ງຄົນເກັບກາເຟ. ໄປສົ່ງຄົນ ມື້ນີ້ກໍໄປຮັບໄປສົ່ງ ແຕ່ວ່າເຮົາກໍຂໍນີ້ແຫຼະ ນ້ອງບ່າວຝົນພີ່ນ້ອງເນາະ ເພາະວ່າບ່າວຝົນກໍບໍ່ທັນແຫຼະ ຂັບລົດທຸກວັນທຸກວັນມັນກໍບໍ່ໄຫວ ໃຫ້ນ້ອງເພິ່ນໄປສົ່ງອີກ ປ່ຽນກັນ. ບ່າວຝົນຢູ່ເຮືອນບໍ່? ຍັງບໍ່ທັນໄປຫາ ຈັກໜ້ອຍໄປຫາ. ໂອເຄ ບາດນີ້ ມີແຕ່ວ່າຕີນເສົາ ມື້ອື່ນຈັ່ງຫາມກໍໄດ້ ບໍ່ມີຄົນລັກດອກ. ໂດຍ. ໄປ ເຮົາກັບ. ຄັບ ສະບາຍດີ. ໂດຍ ກັບກ່ອນເດີ ຂອບໃຈຫຼາຍໆເດີ ບ່າວເຈັບ ໂດຍ ເດີນທາງປອດໄພ ຄ່ອຍໄປຄ່ອຍມາເດີ. ໂດຍ ໂດຍ. ໂດຍ. ມາໃໝ່ບາດນີ້ ຂອບໃຈຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ກັນຍາວີເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ສາທຸ. ໄປ ບາດນີ້ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ.